ເຈົ້າຊິຂຸດໃຫ້ນ້ຳມັນໄຫຼມາທາງນີ້ບໍ່? ເຈົ້າຊິຂຸດໃຫ້ນ້ຳມັນໄຫຼມາທາງນີ້ບໍ່? ເອີ ແປງຄອງເດີ ແປງຄອງແບບວ່າ ເພາະວ່ານ້ຳຖ້ວມບາງຢ່າງນີ້ ມັນບໍ່ໄປໄກຫຼາຍກໍໄດ້ເດ້ ມັນ ເວລາແມ່ເວົ້າ ມັນຊິບໍ່ໄດ້ຍິນສຽງລົດເພິ່ນດອກ ວ່ານ້ຳຖ້ວມບາງຢ່າງນີ້ ດິນມັນມາຖົມເນາະພີ່ນ້ອງ ຖົມແລ້ວມັນຊິບໍ່ເປັນຄອງຫັ້ນນະ ດິນມັນມາຖົມ ມັນພຽງກັນ ແມ່ນ້ຳພິນກໍມາຂຸດມາກວດ ແລ້ວກໍປະນີ້ເນາະ ຢ່າມາໃກ້ໆນະອີຫຼ້າ ນີ້ ປະໃຫ້ມັນເປັນຄອງໄປຈັ່ງຊີ້ ເວລາເຮົາເປັ່ງນ້ຳມັນກໍຈະງ່າຍເນາະ ນ້ຳມັນກໍໄຫຼງ່າຍ ໄຫຼໄວນະພີ່ນ້ອງ. ໂອ້ຍ ກິງເຮັດ ນີ້ເຮົາຊອຍຫັ້ນ ແລ້ວກໍຊອຍທາງກາງ ແລ້ວກໍຊອຍເບື້ອງນັ້ນເນາະ. ນີ້ຄືໜ້າທີ່ແມ່ນ້ຳກິງເຮັດໂຕ ອັນນັ້ນເຮັດໂຄ ໜ້າໃຜນີ້ແມ່? ຮະ? ນີ້ ໃສ? ນີ້ ໜ້າໂຕນີ້ນີ້. ໂອ້ຍ ລູກສາວກໍໄດ້ຖາມ ຍັງບໍ່ຖາມ. ກະໜ້າພໍ່ໜ້າແມ່ນີ້ແຫຼະລູກ ໜ້າເຮົາເອງນີ້ລະ ເນາະ ພໍ່ໃຫຍ່ແມ່ໃຫຍ່. ເອົາ ບັດຕົ້ນໝາກຢາງມັນເກີດເອງຫວາ? ໂດຍ ກະເກີດແຕ່ຄາວພຸ້ນແຫຼະ ແຕ່ພໍ່ແຕ່ແມ່ປູກໄປພຸ້ນເວີຍ. ພໍ່ໃຫຍ່ບອກວ່າແມ່ຄັນປູກ. ເອີ ແມ່ໃຫຍ່ປູກ ແມ່ໃຫຍ່ປູກໄວ້ ແຕ່ກີ້ແຮ່ງມີແຕ່ເທີ ມີອັນນັ້ນເທິງຕົ້ນໝາກຂາມ ຕົ້ນໝາກກະທັນ ຕົ້ນໝາກຂາມສົ້ມຂາມຫວານ ມີເບິດ ແຕ່ກີ້ນະ. ໜ້າຫ້ວຍແຮງເປັນຕາຢູ່ ແຕ່ວ່າດຽວນີ້ມັນຕາຍເບິດແລ້ວເນາະພີ່ນ້ອງ. ຕົ້ນໝາກຂາມສົ້ມ ໝາກຂາມຫວານ ຕົ້ນບັກໃຫຍ່ບັກໃຫຍ່ແລ້ວ ແຕ່ກີ້ມັນຕາຍ ຈັກເພິ່ນວ່າຈັ່ງໃດ ນ້ຳຖ້ວມໄດ້ບໍ່? ແຕ່ຢາກກິນເດ້ເນາະ. ບອກມາກະ ໂອ້ຍ ຢາກໃຫ້ແມ່ຄັນມາປູກອີກ. ຄັນມາປູກນະ ແມ່ຄັນ ແລ້ວ ຈັບເຫັນຊະ ໄມ່ໄດ້ ຈຳໃຫຍ່ບໍ່ໄດ້ດອກ ມັນໃຫຍ່ເສຍແຕ່ອີການເນາະ. ໝູໂພງເບິດພີ່ນ້ອງ. ເອົາບໍ່ສວນເດ້ ເຮົາກະເສຍຫຍ້າ ສວນຫຍ້າອອກ ໃຫ້ມັນເປັນຄອງຈັ່ງຊີ້ເດີ. ແຖວນີ້ຍັງວ່າດິນມັນຊຸ່ມແດ່ ຢູ່ແຖວປາຍນາແຮງດິນແກ່ນພີ່ນ້ອງ. ແລ້ວກະປາດ ມັນຕົວໃດມັນຕາຍ. ແບ່ງວຽກແບ່ງໜ້າທີ່ກັນເຮັດເນາະ ອັນໜຶ່ງເຮັດອັນໜຶ່ງ ຕັດຫຍ້າ. ພໍ່ເປັນຜູ້ສ້າງຄົວ ຜູ້ໄຖນາ. ນາງດິງດິງເປັນຜູ້ນອນຫຼັບສະບາຍໆ. ດິງດິງສະບາຍກວ່າໝູ່ເດ້ ດິງດິງນີ້ເນາະ. ຢາກໄດ້ຫຍັງ ຢາກໄດ້ຫຍັງ ອັນນີ້ ຢາກໄດ້ຫຍັງເພິ່ນຕ້ອງໄລ່ເນາະ. ຄັນໝູ່ໄດ້ຫຍັງ ຄັນເພິ່ນກິນເບິດລະ ຕີໝູ່ ເປຍໝູ່ ຄັນໝູ່ບໍ່ໃຫ້ກະ ຄົບໝູ່. ມັນຕີໂຕບໍ່ລະ? ເອີ. ດິງໆ ຄົນບໍ່ຮູ້ນະ ຢາກກະບອກສອນນ້ອງເອົາເດີເນາະ. ໂດຍ. ຢາກເຮັດເອື້ອຍບອກສອນນ້ອງເອົາເດີເວີຍ ດື້ໄດ້ກະບໍ່ໄດ້ເດີເວີຍ. ເພິ່ນຢາກໄດ້ຫຍັງ ຄັນໝູ່ບໍ່ທັນໄດ້ເບິດ ເພິ່ນເບິດລະ ຕີປົວະໄດ້ ຄັນໝູ່ບໍ່ໃຫ້ນີ້ ຄັນໝູ່ບໍ່ໃຫ້ ໝູ່ບໍ່ອອກ ຄົບໄດ້ບັດນີ້. ດຶງຜົມແລ້ວແຫຼະບັດນີ້. ເປັນລ້ານເນາະ. ໂອ້ຍ ເວັດຂາຊ້ຳໄວໆຂຶ້ນມາພີ່ນ້ອງ ກຳລັງວ່າຊິກິນເຂົ້າກໍບໍ່ ຈັກໜ້ອຍເນາະ ອາດຈະຊິກິນ ເຮັດຂາແຖວມັນຮົ່ມພວກນີ້ໄວ້ ເວລາພັກຜ່ອນຂຶ້ນມາຈັ່ງເຮັດ ແຖວມັນແດດໆ ເຮົາໄວ້ແດດອ່ອນໆ ຈັ່ງເຮັດ. ນີ້ໄດ້ແມ່ ໝ່ອງເຈົ້າຢືນຫາ ກັບໝ່ອງຂ້າງໆຫາ ຫັ້ນແຫຼະ ຂ້ອຍຢາກເຮັດສວນອ້ອຍ ແລ້ວກະສວນເຂົ້າໂພດນຳ ແລ້ວກະໝ່ອງນີ້ຂ້ອຍຢາກເຮັດສວນກະທັນເນາະ. ສະບາຍດີພີ່ນ້ອງ ສະບາຍດີເດີ. ກຳລັງຂຶ້ນແຕ່ຂຸດຄອງເນາະພີ່ນ້ອງ ເມື່ອຍໄດ໋ ມືແຕກມືແຕນ ຂຸດຄອງນ້ຳເນາະ ສາມສິດໄດ້ໄດ໋ເຮີ້ຍ ດິນກະແກ່ນເປັນແກ່ນ. ຕອນນີ້ມາເບິ່ງອ້າຍດອນເຮັດຄົວພີ່ນ້ອງ ເພິ່ນເຮັດຄົວຜູ້ດຽວເພິ່ນນັ້ນ ເຮັດຄົວຂ້າມເນາະພີ່ນ້ອງ ບ່ອນເກົ່ານັ້ນແຫຼະ ເຮັດຄົວກ່ອນເນາະ ເພາະວ່າບໍ່ທັນໄຖນາ ເຮົາຕ້ອງເຮັດຄົວກ່ອນ ຍາກທາງຂ້າມເນາະ. ມານັ່ງພັກຜ່ອນ ມາຫາເພິ່ນເລີຍ. ກຸມເຮັດຜູ້ດຽວເພິ່ນແຕ່ເຊົ້າພຸ້ນ ຈະວ່າຊິໃຫ້ມັນແລ້ວແລ້ວຢູ່ບໍ່ເອີຍ? ຮະ? ຈະວ່າຊິໃຫ້ມັນແລ້ວມື້ນີ້ ຄົງຊິແລ້ວຢູ່ບໍ່? ເພິ່ນເອົາແບບວ່າບໍ່ຖະໜັດ ບໍ່ຖະໜັດໃສ່ລົດທ່ຽວໄດ້ເດີພີ່ນ້ອງ ເອົາແບບວ່າສ່ຳຍ່າງໄດ້ເນາະ. ພໍໄດ້ແບບວ່າມີທາງຍ່າງຫັ້ນແຫຼະ ມັນຈັ່ງບໍ່ໄດ້ຂ້າມຫ້ວຍຍາກພີ່ນ້ອງເອີຍ ຂ້າມຫ້ວຍບໍ່ມີຂົວບໍ່ມີອັນ ແລ້ວກໍຊິເອົາໄມ້ກາດບໍ່ບັດນີ້? ຫຶ? ຂົວຂ້າມ ຕີນຈະເປັນຫຍັງຫັ້ນເອີຍ? ຕີນຈັບ ປີ້ງບໍ່ຫະ? ໂອ້ ໄຄຢູ່ດອກ ເພາະວ່າໄມ້ທາງເຈົ້າເດືອດສະຢູ່ ບາງຢ່າງນີ້ເພິ່ນກະພູດ ແມກເສົາອັນນັ້ນບັກໜັກໆໜຶ່ງ ຖະໄຫຼລົງຫະ. ປີ້ງຂາວບໍ່ເຮີ້ຍ? ປີ້ງເຄັມບໍ່? ເດືອດນັ້ນເດ້ພີ່ນ້ອງ ຢູ່ຕີນເພິ່ນ. ກົວຂ້າມ ຍັງກໍບໍ່ໄດ້ໄດ໋ ປີ້ງໄດ້ໄດ໋. ມີຂົວໄຄແນ່ເນາະ ຊິເຮັດຂົວຄືຫວ່າງປີກາຍນີ້ແຫຼະພີ່ນ້ອງ ລົດທ່ຽວໄດ້ເນາະ ແຕ່ວ່າຕອນນີ້ບໍ່ທັນໄດ້ອັນນີ້ ບັດນີ້ເພິ່ນຊິເຮັດແບບອັນນີ້ທຳມະດາໄປກ່ອນ. ນີ້ບໍ່ເຮີ້ຍ ໄມ້ເຈົ້າຕັດມື້ວານ ສອງ ສີ່ ຫົກລຳບໍ່? ເຈົ້າບໍ່ທັນເອົາມາບໍ່? ລະວັງແດ່ເດີ ເກີບກໍບໍ່ໃສ່ເນາະ. ບັດເຈົ້າໄຖນາແລ້ວເອີຍ ຕີນເຈົ້າ ນ້ຳຫຍ້າຍຸບຫຼາຍຫຼາຍ. ເຈົ້າຈົ່ງຊື້ເກີບໂບກມາໃສ່ເນາະເຮີ້ຍເນາະ. ມັນຈັ່ງອັນນີ້ ຊື້ເກີບໂບກມາໃສ່ໄດ້ສະເບົາ. ໝຸ່ນເບິດແລ້ວ ຕີນເຈົ້ານ້ຳຫຼາຍບໍ່ຫຼາຍ. ໂອ້ ມັນກໍບໍ່ຊີນອອກ ມັນຂຽງໆ. ດຽວຈະມາປ່ອຍຜົມລະ ນ້ອງເດ້ ນ້ອງຢູ່ກັບໃຜ? ເອົາ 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 ເປັນຕາໄຕ່ຜູ້ດຽວຢູ່ເນາະ. ຈະຕ້ອງຕອກໄມ້ໃສ່ນີ້ອີກອັນໜຶ່ງເຮີ້ຍ ມັນຈັ່ງເປັນຕາໄຕ່ ນີ້ ນີ້ ບ່ອນນີ້ ເອົາມັນຖີ່ໆກັນ ເອົາສາມເສັ້ນກ່ອນຫັ້ນນະ ເຂົາວ່າເນາະ. ມັນຈະມັກດ່າຜົມຕຶກຊຶກຢູ່ບັດນີ້ ຢາງກໍມີ. ມາເກົາຜົມຕິລູກ ໄປຊິດ່າຜູ້ໃສ່ກໍໃສ່ຂາສັ້ນ ແມ່ບອກຫຼາຍເທື່ອລະ ຍາມມານະຫັ້ນໃສ່ສົ້ງຂາຍາວ ເສື້ອແຂນຍາວ ເກົາຜົມ. ເບິ່ງຕິນີ້ ໃສ່ຂາສັ້ນມານີ້ ຂາກະແຕກ ແຂນກະແຕກ ແຂນດ້າຍ ຂາດ້າຍ. ເບິ່ງຕິພຸ້ນ ນີ້ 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 ພຸ້ນ ມັນກະບໍ່ງາມ ແຕ່ວ່າໄມ້ຂູດໄມ້ຂີດ ເປັນດ້າຍເປັນປາມຢູ່ ໃສ່ຂາຍາວ ເສື້ອແຂນຍາວລູກ. ໃຊ່ ພໍ່ມີນ້ຳກິນນະບໍ່? ໂອ້ ໄປ ປະໄວ້ໃຫ້ພໍ່ເຈົ້າເຮັດຜູ້ດຽວນີ້ແຫຼະ. ເບິ່ງພໍ່ຂ້ອຍ. ແມ່ໄປຫານ້ອງກ່ອນ ແມ່ໄປຫາສວນຂອງອີກກ່ອນ. ພັກຜ່ອນໜ້ອຍໜຶ່ງ. ນີ້ເດີເຮີ້ຍ ພະຈະລະວັງຈະເຕະເດີ. ສະບາຍດີປ້າລຸງ. ເອົາທຸດີໆ ເວົ້າດີໆ ງາມໆ ເຂີນໃຜອີກດະ. ເອົາ ບາຍບາຍ ບາຍບາຍ ທຸງາມໆ. ສະບາຍດີປ້າລຸງ. ທຸນຳ ທຸງາມ. ສະບາຍດີປ້າລຸງ. ໂອ້ ເຈົ້າຊິໄປຫົດຜັກ. ໃສຜັກເຈົ້າຢູ່ໃສ? ຜູ້ໄປຫົດຕົ້ນໝາກພິກພຸ້ນ ໃຫ້ພໍ່ໃຫຍ່ໄປ. ໄປໄວໆ. ຫັ້ນເດ ຕົ້ນໄມ້ພໍ່ໃຫຍ່ຢູ່ພຸ້ນ. ໂອ້ ບໍ່ເຫັນຮອດສວນຜັກພໍ່ໃຫຍ່. ບໍ່ເຫັນຮອດສວນຜັກພໍ່ໃຫຍ່ຊ້ຳບໍ່ນີ້. ຫຶ? ເອົາໄວ້ ອອກມາໜ້າ ຕ້ອງເຮັດວຽກແລ້ວ ອອກມາໜ້າເດີ. ຫັ້ນບໍ່ວຽກຈ້ະ? ກະຄິດວ່າຊິໄປຫົດຜັກ ແຕ່ພໍ່ໃຫຍ່ເຮີ້ຍ ເຫັນຖືຊົ່ວ ເຫັນຖືຊົ່ວ ຄິດວ່າຊິໄປຫົດຜັກ. ເຂົ້າສູ່ໜ້າວຽກຄືເກົ່າພີ່ນ້ອງ. ອ້າຍດອນເພິ່ນກຳລັງໄຖນາເນາະ ກຳລັງເລີ່ມໄຖພີ່ນ້ອງ ກຳລັງເລີ່ມໄຖ ເພິ່ນກຳລັງປ່ຽນຂີ້ເຫຼັກແລ້ວເນາະ ກຳລັງປ່ຽນຂີ້ເຫຼັກ ລັອກເຮືອ. ເລີ່ມເປັ່ງນ້ຳແລ້ວເດ້ ເລີ່ມເປັ່ງນ້ຳເຂົ້າໄຮ່ນາແລ້ວເນາະ ເພາະວ່າເຂົາປູກກະອີ່ພໍ່ຫາກະເອົາລົງມື້ວານນີ້ເນາະພີ່ນ້ອງ. ມັນກະຕ້ອງຕຸ່ມມື້ໜຶ່ງ ຕຸ່ມມື້ໜຶ່ງ ມື້ທີສອງ ກະວ່າມັນແຕກພຸ້ນແຫຼະ ຈັ່ງຫວ່ານເນາະ. ເພາະວ່າເຮົາຈະເຮັດນາຫວ່ານຄືເກົ່າຫັ້ນແຫຼະພີ່ນ້ອງ ປີນີ້ເນາະ ຫວ່ານເອົາທຸກປີ ເພາະວ່ານາແມ່ນ້ຳຄິງບໍ່ໄດ້ດຳຈັກເທື່ອນະ. ຄັນອີ່ພໍ່ລາວເຮັດນາ ລາວຈະບໍ່ດຳເນາະພີ່ນ້ອງ ລາວມີແຕ່ຫວ່ານເອົາ ດຳມັນເສຍເວລາຍາກເນາະ. ດຳກັບຫວ່ານກະພໍໆກັນ ຄັນຮັກສາດີໆກະໄດ້ເຂົ້າຄືກັນເນາະພີ່ນ້ອງ. ອັນນີ້ງົວເຂົາໄດ໋ນີ້ພີ່ນ້ອງ ງົວເຂົາເຂົ້າມາ ມັນມາຢູ່ນາເນາະ ເຮົາກະບໍ່ທັນໄດ້ເອົາໄປຜູກພ້ອມເດ້. ຊິຫວ່ານເຂົ້າແລ້ວ ຍັງບໍ່ທັນມາບອກງົວໄປຜູກໄປອັນນີ້ ແຕ່ກະບໍ່ທັນໄດ້ມັນອອກເນາະພີ່ນ້ອງ. ມື້ອີ່ພໍ່ລາວຫວ່ານພຸ້ນລະ ລາວຊິໄດ້ອອກ ແລ້ວກະເຮັດຮົ້ວ. ງົວແມ່ນ້ຳຄິງຫັ້ນຢູ່ພຸ້ນ ຢູ່ໜ້າທົ່ງນັ້ນພຸ້ນເນາະ ໜ້າຫ້ວຍບໍ່ມາດອກຍາມແລ້ງ ອາດຈະມັກມາແຕ່ຍາມຝົນເນາະ. ເຂົ້າສູ່ໜ້າວຽກຄືເກົ່າພີ່ນ້ອງ ແມ່ນ້ຳຄິງກະວຽກແມ່ນ້ຳຄິງປະຈຳຕຳແໜ່ງ. ນີ້ເດ້ ສວນມາມື້ເຊົ້ານີ້ໄດ້ໜ້ອຍໜຶ່ງ ບໍ່ໄຫວ ສວນດິນນີ້ໄດ້ເທື່ອລະໜ້ອຍເນາະພີ່ນ້ອງ ເພາະວ່າ ອູ້ ໜັກຫຼາຍ ເຈັບມື ເພາະວ່າດິນມັນແກ່ນເນາະ ຂຸດໆຂອບມັນ ແລ້ວກະສວນ ສວນ ສວນແປງມັນເດ້. ຄັນວ່າທີ່ຈິງແນວນີ້ເດີກະໄດ້ຢູ່ດອກ ແຕ່ວ່າມັນຫົກຫຼາຍ ນ້ຳມັນໄຫຼຄ່ອຍ. ເອົາ ຜູ້ນັ້ນກະວຽກຜູ້ນັ້ນລະ ເຜົາກວາດຫຍ້າຜູ້ນັ້ນນະ. ນີ້ພີ່ນ້ອງ ກະເລີ່ມແປນ ມັນກະເປັນຕາຢູ່ແລ້ວນະ ແສງມັນແປນ ດີມັນບໍ່ຫົກເນາະ. ນີ້ນາແສງຊິມ່ວນຢູ່ດອກ ຍາມໄຖຍາມອັນນີ້ເນາະ ບໍ່ຄືຍາມກ່ຽວ ຍາມກ່ຽວນີ້ ໂອ້ຍ ຮ້ອນອີ່ຫຼີເລາະ. ຍາມໄຖນີ້ມັນຈະເປັນໃນຊ່ວງທີ່ແບບວ່າຍາມໜາວເນາະ. ອ້າຍດອນແຮງບໍ່ໄດ້ພັກເດີ ເຮັດເດີຢູ່ ເຮັດຄົວແລ້ວກໍມາໄຖ. ມື້ນີ້ພວນພາວນຳໄຖນາ ກໍບັດນີ້ເຮັດຄົວກໍບໍ່ທັນແລ້ວຊ້ຳນະ ກາດໆໃສ່ພໍໄດ້ຍ່າງຊື່ໆ. ໄປພີ່ນ້ອງ ດຽວແມ່ນ້ຳຄິງຊິຂຸດຄອງຕື່ມກ່ອນພີ່ນ້ອງ. ດຽວໄປເບິ່ງອ້າຍດອນໄຖນາກ່ອນພີ່ນ້ອງ. ສອງແອ່ງຢູ່ເທິງຖຽງ. ເຮັດຫຍັງເອີຍນະ ຫົວຈຸ່ມໃສ່ກັນຢູ່ ເບິ່ງໂທລະສັບລະນະ ເບິ່ງໂທລະສັບ ກຳລັງໄຖພີ່ນ້ອງ ມື້ທຳອິດເນາະ ບ່າວປໍມາໄຖຊ່ອຍ ສອງໄຖເດີ. ໂອ້ ເພິ່ນໄຖນາມື້ແລກນີ້ ຄືຊິປວດໂຕຂະໜາດເດ້ພີ່ນ້ອງ ເຈັບຕົນເຈັບໂຕແທ້ແຫຼະມື້ນະ. ເຮົາເຮັດໜັກເດ້ ມື້ທຳອິດມັນກະຊິປວດເບິດຕົນເບິດໂຕເນາະ ໄຖນາອັນນີ້ເມື່ອຍສຸດໆ ແຖມໜັກເພາະ ແລ້ວຈັກໄຮ່ ໜຶ່ງ ສອງ ສາມ ສີ່ ຫ້າ ໂອ້ ແຖມແບບວ່າມັນເປັນດິນອັນນີ້ພ້ອມເນາະພີ່ນ້ອງ ເອີ້ນຫຍັງ ດິນເຮົາເປັ່ງນ້ຳໃສ່ ເຮົາບໍ່ໄດ້ໂບມໄດ້ເບມນະ ໂບມກະຄາວດຽວຫັ້ນນະ ດິນມັນກະຊິແຂງນະ ບໍ່ຈັກແຫຼະ. ອີ່ພໍ່ກະຄຸບນ້ຳເນາະ ຄຸບນ້ຳເປັ່ງນ້ຳໃສ່ແຕ່ລະໄຮ່. ໄຖ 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 ເພາະວ່າກະຊິຄຸ້ມແລ້ວບັດນີ້ ເພາະວ່າພໍ່ເອົາເຂົ້າປູກລົງແລ້ວເດ້ເນາະພີ່ນ້ອງ ເອົາເຂົ້າປູກລົງແລ້ວ ແຖມໃນຊ່ວງທີ່ແບບວ່າ ມັນບໍ່ເຢັນປານໃດຫັ້ນນະ ເອົາເຂົ້າປູກລົງນັບມື້ສອງມື້ກະຫວ່ານໄດ້ແລ້ວ ມັນກະແຕກໄວເນາະ ມັນເອົາ ຄືຫວ່າງປີກາຍ ປີກ່ອນຫັ້ນນະ ເອົາເຂົ້າປູກລົງມັນກະໜາວພີ່ນ້ອງ ກະນານອອກ ແຕ່ກະຫວ່ານເລີຍ. ນີ້ເຫັນບໍ່ພີ່ນ້ອງ ຄັນເຮົາຂຸດຄອງເອົາຫຍ້າເອົາດິນອອກນະ ມັນກະຊິໄຫຼໄວ ແລ້ວກະເຕັມຄັນໄວເນາະ. ຄອງແມ່ນ້ຳຄິງແປງ ເອົານ້ຳແກງມາບາງຢ່າງນີ້ ໂອ້ຍ ອຸດຄອງດິນມາ ດິນຕົມມາຖົມຄອງໄປເບິດ. ຜູ້ກະຂຸດຢູ່ເບື້ອງນັ້ນເນາະພີ່ນ້ອງ. ຕອນນີ້ປະມານບ່າຍ 2 ເນາະພີ່ນ້ອງ ບ່າຍ 2 ເຄິ່ງນີ້ແຫຼະ. ອ້າຍດອນເພິ່ນລົງຕັ້ງແຕ່ບ່າຍ 2 ໂມງ. ແລ້ວໄຮ່ນັ້ນແລ້ວກະຕໍ່ໄຮ່ນີ້ເດີ. ນີ້ຍັງມີເສດໜາມຢູ່ເດ້ ມີແຕ່ໜາມ ໜາມພີ່ນ້ອງ. ກວດສ່ຳໃດສ່ຳໜຶ່ງບໍ່ໄດ້ເບິດດອກ. ແຕ່ເສດນ້ອຍໆ ມັນລະກວດບໍ່ເບິດນະ. ຈັກໜ້ອຍຈະຊິໄປຂຸດຄອງຕື່ມພີ່ນ້ອງ. ເມື່ອຍ ຂຸດໜ້ອຍດຽວກໍເມື່ອຍ ດິນມັນແກ່ນ. ຊ່ວງນີ້ກະຊິ ຄລິບກະຊິຢູ່ກັບນາກັບໄຮ່ດູແດ່ເດີພີ່ນ້ອງເນາະ ເພາະວ່າບໍ່ໄດ້ໄປທາງໃດເດ້ ບໍ່ໄດ້ໄປທາງໃດເດີພີ່ນ້ອງ. ຄລິບກະຊິຖ່າຍແຕ່ຢູ່ນາເນາະ ວິວກໍບໍ່ດີປານໃດດອກ ແຕ່ກໍຢ່າມັນ ຖ່າຍດຸໆ ຖ່າຍຫຼາຍໆ ລົງຫຼາຍໆຄລິບ ກໍສະສົມກັນໄປເນາະພີ່ນ້ອງ. ເພາະວ່າຊ່ວງນີ້ກໍບໍ່ໄດ້ໄປໃສດອກ ຢູ່ແຕ່ນາເນາະພີ່ນ້ອງ. ແມ່ນ້ຳຄິງກໍຊິຖ່າຍຄລິບຢູ່ນານີ້ແຫຼະ ວິວກໍຊິເດີມໆແດ່ເດີພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈແດ່ເດີພີ່ນ້ອງ ຝາກກົດໄລກົດແຊໃຫ້ແດ່ເນາະ ຝາກເບິ່ງໂຄສະນາໃຫ້ພ້ອມເດີພີ່ນ້ອງ. ບໍ່ໄດ້ມີລາຍໄດ້ເນາະ ເພາະວ່າບໍ່ໄດ້ໄປທາງໃດພີ່ນ້ອງເອີຍ ເພາະວ່າອອກຈາກຖ່າຍຢູ່ນາແລ້ວກໍຄືຊິໄປຕະຫຼາດແຄ່ນີ້ແຫຼະ ເພາະວ່າບໍ່ໄດ້ໄປທາງອື່ນເນາະ. ເພາະວ່າມື້ນີ້ກໍບໍ່ແມ່ນມື້ຕະຫຼາດເດ້ ມື້ວັນພະຫັດພຸ້ນແຫຼະຈັ່ງຊິໄດ້ໄປໃໝ່ພີ່ນ້ອງ. ມື້ວັນພະຫັດພຸ້ນແຫຼະຈັ່ງຊິໄດ້ຖ່າຍຄລິບຂາຍເຄື່ອງຂາຍຂອງໃໝ່ເນາະ. ຄລິບອາດຊິຊ້ຳໆເດີມໆແດ່ ກະຝາກພໍ່ແມ່ພີ່ນ້ອງເບິ່ງໃຫ້ແດ່ເດີພີ່ນ້ອງເນາະ ຝາກກົດໄລກົດແຊໃຫ້ແດ່ ພໍໄດ້ຕື່ມກັນໄປເນາະ. ວິວບໍ່ດີກະຢ່າມັນ ພໍໄດ້ສະສົມດີກວ່າບໍ່ໄດ້ລົງເນາະພີ່ນ້ອງ. ເຮັດໄປນຳ ຖ່າຍໄປນຳ. ດຽວແມ່ນ້ຳຄິງກໍຊິໄດ້ປິດຄລິບນີ້ໄວ້ພຽງສ່ຳນີ້ເດີ. ດຽວພໍ້ກັນຄລິບໜ້າເນາະພີ່ນ້ອງ. ຂອບໃຈຂອບຄຸນ FC ທຸກຄົນທີ່ເຂົ້າມາເບິ່ງເດີ ຂອບໃຈທຸກກຳລັງໃຈເດີ ຂອບໃຈທຸກຄອມເມັນພີ່ນ້ອງ. ພໍ້ກັນຄລິບໜ້າ ສະບາຍດີ.